ບາຍດີ ມື້ນີ້ກະໄປກິນເຂົ້າຄົວເນາະ ໄປຫາປາເນາະ. ນີ້ກຳລັງມາໃສ່ມອງ ວ່າປາມັນຊິຖືກບໍ່ ຫຼືບໍ່ຖືກ ກະເບິ່ງເດີ. ນີ້ກຳລັງໄປໃສ່ມອງຢູ່ຫ້ວຍລະພີເນາະ. ມີເວລາວ່າງກະໄດ້ໄປຫາກິນ ວ່າມັນຊິໄດ້ບໍ່ ກະຍັງບໍ່ທັນໄດ້ຮູ້ເດີ. ກຳລັງໄປໃສ່ມອງ ແຕ່ວ່າປາກະເຫັນຢູ່ ລູກມັນລອຍຫຼາຍຢູ່ ຍາດໆ ແຕ່ວ່າມັນຊິບໍ່ຖືກມອງດອກ ເພາະວ່າມັນ ມອງເຮົາຕາມັນຢາກໃຫຍ່ແດ່ ປາມັນຢາກນ້ອຍ. ນີ້ຜູ້ມັກ ຜູ້ຫາປາເປັນນີ້ ຊ່ຽວຊານດ້ານການຫາປາເນາະ. ເຮົາກໍຜູ້ແບບມາລົງຄລິບຊື່ໆເນາະ ບໍ່ຫານລົງນ້ຳລົງຫຍັງດອກ. ຄັນຢາກກິນ ຢາກກິນຢູ່ ແຕ່ວ່າບໍ່ຫານລົງນ້ຳນີ້. ເພິ່ນຜູ້ລົງນ້ຳຫາປາ ເຮົາຜູ້ຖ້າກິນຢ່າງດຽວກັບຖ້າຖ່າຍຄລິບເທົ່ານັ້ນ. ນີ້ລະກະມຸດໄປຫາຕອມມອງເນາະ. ລົບບໍ່? ບໍ່ເຄີຍລົງ. ນີ້ຫັ້ນເດ້ ລູກປາບັກຫຼາຍ. ໄປແລ້ວ ໄປຫາເຮົາແລ້ວ ແບບບໍ່ໄດ້ຫານເບິ່ງ ຖ້າເບິ່ງວ່າມັນຊິໄດ້ເທົ່າໃດ ຕົວນັ້ນຈັກ ໃສ່ເປັນຕາມ່ວນແຮງເນາະ ໄປກິນເຂົ້າຢູ່ຫ້ວຍພີ່ນ້ອງ. ນີ້ ນີ້ສວນຜັກ ປາໄດ້ແລ້ວເດີ ປາເດີ ມາແລ້ວເດີ ມອງບໍ່ພີ່ນ້ອງ. ນີ້ ນີ້ເດ້ ຖືກແລ້ວ ຖືກມອງແລ້ວ. ມັນຕົກນາຫັ້ນ ວ່າມັນບໍ່ຕາຍ ມັນກໍ ຫັ້ນເດ້ ກໍພໍໄດ້ກິນເດີນີ້ ປານີ້ ນີ້ແຫຼະ ຖືກມອງນີ້. ເຮົາບໍ່ໄດ້ຫາເດີ ເຂົາຫາ ເຮົາກໍມາຖ່າຍ. ນີ້ຊ່ຽວຊານດ້ານການຫາປານີ້ ນັກປະມົງ ນັກລ່າ ນັກລ່າຫາປາ. ເອົາມາຈ້ຳຈ້ະ. ນີ້ຄືຂ້ອຍໄປ ໂອ້ຍ ຍ່າງມາໄກ ປາ ໄປສະດຸດຕາ ໄປເຫັນໝາກຫວ້ານີ້ຫຼາຍແທ້. ນີ້ພີ່ນ້ອງ ໝາກຫວ້າຫຼາຍແທ້ ເຈົ້າຂອງມັນບໍ່ຢາກແຈ້ງເນາະ ມັນບໍ່ເຫັນຮຸ່ງ ໝາກມັນດົກດຳແຮງນີ້. ນີ້ ອັນກົກບັກໃຫຍ່ ວ້າ ມີແຕ່ໝາກມັນ ແຕ່ວ່າ ໂອ້ ຫາເກັບຫອຍແດ່ເນາະ ກະຫາເກັບຜັກ ຫາປາ ໄປ ມີໂອກາດໄດ້ໄປເນາະ ກະໄດ້ວ່າ ໄປດົນໆ ຈັ່ງໄດ້ໄປເທື່ອໜຶ່ງ. ນີ້ຫອຍ ນີ້ ຫອຍກົ້ນແຫຼມ ຫຼືວ່າໃຜອັນນັ້ນ ຫອຍຈູບກໍໄດ້ ຫອຍຈູບໄດ້ຢູ່. ນີ້ຫອຍກົ້ນແຫຼມໄດ້ ໂຕໃຫຍ່ເຕີບນີ້ເດີ. ຫາເກັບຫອຍນຳ. ຫາເກັບຫອຍ ຫາປາ. ນີ້ ນີ້ ກໍຢູ່ນີ້ແຫຼະ. ທຳມະຊາດບ້ານເຮົາກໍສ່ຳນີ້ແຫຼະ. ໂອ້ ໂອ້ ຫອຍ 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 ຫອຍກ່ອນ. ຫອຍ ພໍໄດ້ກິນຢູ່ ຄັນຫາ ຄັນບໍ່ໄດ້ຫາກໍບໍ່ໄດ້ກິນດອກ. ບໍ່ໄດ້ດອກປາ ໄດ້ແຕ່ຫອຍນີ້ແຫຼະ ຂ້ອຍນີ້ ຫາເກັບຫອຍເອົາ. ປາ ພາບບັນຍາກາດຫ້ວຍລະພີ. ວ່າງແລ້ວ ນີ້ກະມາພັກດັງໄຟເນາະ ດັງໄຟຊິກິນເຂົ້າ ເຮັດກິນ ແຕ່ບໍ່ມີນ້ຳ ບໍ່ກິນນ້ຳຫ້ວຍດອກມື້ນີ້ ບໍ່ມີນ້ຳ. ໄປຫາຟືນ ຊິດັງໄຟ ພ້າອີ່ຫຍັງກໍບໍ່ໄດ້ຖືເດີ ເຂົ້າໄປຫ້ວຍນີ້ ບໍ່ໄດ້ຖືຮອດພ້າ. ທຳມະຊາດ ສິ່ງທີ່ເຮົາໄດ້ກໍມີແຕ່ຫອຍ ຜັກ ແລ້ວກໍປາເທົ່ານັ້ນເອງ ເຮົາກໍມາກິນ ບໍ່ມີໝໍ້ ບໍ່ມີອີ່ຫຍັງ. ອັນນີ້ກຳລັງປີ້ງປານີ້ ປາທີ່ໄດ້ມາເນາະ ໃສ່ມອງກໍປີ້ງປານີ້. ດັງໄຟປີ້ງປາໄປກິນເຂົ້າຢູ່ນີ້ ແບບວ່າບໍ່ມີມີດ ບໍ່ມີພ້າອີ່ຫຍັງ ບໍ່ໄດ້ເອົາມາພ້າອີ່ຫຍັງ ເພາະມັນບໍ່ໄດ້ເຮັດວ່າຊິລ່າມ ບໍ່ມີພ້າເນາະນີ້. ສາມປີ້ງ ກິນເຂົ້າຢູ່ນີ້ ຖ້ວຍບ່ວງກໍບໍ່ມີ ບໍ່ມີຮອດແຈ່ວນີ້ ໄປຫາກິນ. ໂອ້ ມາເດີ ຊິກິນເຂົ້າແລ້ວບັດນີ້. ຕົວນີ້ກໍສຸກແລ້ວ ມາໄປກິນເຂົ້ານຳກັນເດີ. ຍັງເດີ ຕົວໜຶ່ງຍັງທັນໄດ້ສຸກ. ເອົາ ມາ ປານີ້ ນີ້ ກິນແຈ່ວ ກິນເຂົ້າ. ມາເດີທຸກຄົນ ມາກິນເຂົ້ານຳກັນເດີ. ແລ້ວກະໄປຕໍ່ບັດນີ້ ໄປຕໍ່ໄປຫາເນາະ. ນີ້ຄືພາບທຳມະຊາດ. ໂອ້ຍ ມ່ວນແຮງເວີຍ ເປັນຕາມ່ວນຄັກ. ກະຍ່າງເລາະຕາມຫ້ວຍຕາມຮ່ອງນີ້ແຫຼະ. ລົງນ້ຳພຸ້ນຢູ່ແຈ ຫາປາໄດ້ປາສັກຫຼາຍບໍ່? ຖ້າເບິ່ງລາວມາຊິໄດ້ບໍ່? ກິນເຂົ້າແລ້ວ ແລ້ວກໍໄປຕໍ່ອີກ. ນັ້ນ ນີ້ກໍ ນີ້ ເປັນຕາມ່ວນແຮງເວີຍ. ທຳມະຊາດບ້ານເຮົາກໍສ່ຳນີ້ແຫຼະ ບ້ານເຮົາກໍສ່ຳບ້ານເຮົານີ້ແຫຼະ. ຫັ້ນ ໄດ້ແລ້ວ ໄດ້ແລ້ວປາ ນີ້ປາບັກຫຼາຍນີ້ ຫັ້ນ. ພໍກໍພໍ ໄປເມືອ ພໍແລ້ວ ໄດ້ສ່ຳນີ້ກໍພໍເອົາແລ້ວ ບໍ່ໄດ້ລົງນ້ຳ ເມືອ. ນີ້ປາທີ່ໄດ້ມື້ນີ້ນີ້ ໃສ່ຖົງຢາງເອົານີ້ ໄດ້ໜ້ອຍດຽວ ບໍ່ໄດ້ຫຼາຍດອກປາ ໄດ້ໜ້ອຍໜຶ່ງ ພໍໄດ້ກິນນີ້ແຫຼະ. ແມ່ໄປຫາປາໄດ້ປາ ກິນເຂົ້າມີກະ ຈະມີ ນີ້ຄືກະສອບ ຢູ່ໃນກະສອບມີຫຍັງແດ່ ກະຄືຜັກໜາມ ນີ້ຜັກໜາມ ແລ້ວກະຢູ່ໃນມັນກະຫອຍ ຫອຍກົ້ນແຫຼມ ຫອຍກົ້ນແຫຼມ ຫຼືວ່າຫອຍຈູບກະໄດ້ ຈັກເອີ້ນຈັ່ງໃດກະເອີ້ນເນາະ. ນີ້ ປາ ເຂົາຖິ້ມປາສະສາເນາະ. ເອົາ ຄລິບກໍຈົບລົງເທົ່ານີ້ແລ້ວເດີ ບາຍບາຍທຸກຄົນ.